ມີມື້ໜຶ່ງພະຍາໄດ້ບອກໃຫ້ຊຽງໝ້ຽງເຂົ້າເຝົ້າຢູ່ໃນວັງ. ພະຍາໄດ້ຈົ່ມໃຫ້ຊຽງໝ້ຽງຟັງວ່າ ຕອນນີ້ພະຍາເອງກິນເຂົ້າບໍ່ແຊບ, ນອນບໍ່ຫຼັບ, ອາຫານແຊບໆຫຼາຍຢ່າງຫຼາຍອັນເຕັມພາ, ແຕ່ເຮົາກໍບໍ່ຄິດຢາກ, ບໍ່ຮູ້ວ່າເປັນຫຍັງ. ຊຽງໝ້ຽງພໍຊິມີຢາກິນເຂົ້າແຊບໃຫ້ພະຍາກິນແດ່ບໍ່? ຊຽງໝ້ຽງຕອບພະຍາວ່າ ມີແທ້, ແຕ່ຕ້ອງໄດ້ເຂົ້າໄປຊອກຫາຢູ່ໃນປ່າພຸ້ນ. ພະຍາຈຶ່ງສັ່ງໃຫ້ຊຽງໝ້ຽງໄປຊອກຫາຢາມາໃຫ້ ເພື່ອວ່າຊິເຮັດໃຫ້ຕົນເອງກິນເຂົ້າແຊບ. ຝ່າຍຊຽງໝ້ຽງກໍບອກວ່າຊິຫາມາໃຫ້ໃນມື້ອື່ນ. ກ່ອນຊິເມືອ ຊຽງໝ້ຽງໄດ້ສັ່ງພະຍາໄວ້ວ່າ ມື້ອື່ນຫ້າມກິນອາຫານກ່ອນເດັດຂາດ ຈົນກວ່າຢາກິນເຂົ້າແຊບຊິມາຮອດ, ເພາະມັນຊິເຮັດໃຫ້ຢາເສຍລິດ. ຫຼັງຈາກນັ້ນຊຽງໝ້ຽງກໍກັບເມືອນອນນຳເມຍສະບາຍໃຈ, ບໍ່ໄດ້ໄປຫາຢາໃຫ້ພະຍາຄືວ່າ. ພໍຕື່ນເຊົ້າມື້ຕໍ່ມາ, ພະຍາກໍປະຕິບັດຕາມຄຳສັ່ງຂອງຊຽງໝ້ຽງ, ຄືບໍ່ກິນອາຫານຫຍັງຈັກຢ່າງ ຈົນກວ່າຢາກິນເຂົ້າແຊບຊິມາຮອດ. ພະຍາຖ້າຢາກິນເຂົ້າແຊບນຳຊຽງໝ້ຽງ ຕັ້ງແຕ່ເຊົ້າຈົນຮອດເພນ ກໍບໍ່ເຫັນຊຽງໝ້ຽງນຳຢາມາໃຫ້. ຄອງຕາມຄອງ, ທ້ອງຂອງພະຍາກໍຢາກ. ເມື່ອອົດບໍ່ໄດ້ ຈຶ່ງສັ່ງໃຫ້ເສນາອຳມາດຫາເຂົ້າມາໃຫ້ກິນ. ດ້ວຍຄວາມຢາກເຂົ້າແຮງ, ພະຍາກໍກິນເຂົ້າແບບບໍ່ສົນໃຈໃຜທັງນັ້ນ, ກິນຂອງກິນໃນພາເຂົ້າຈົນໝົດກ້ຽງ. ພໍກິນເຂົ້າອີ່ມແລ້ວ, ຍັງຄອງຖ້າຊຽງໝ້ຽງຈົນຕາເວັນຕົກຄ່ອຍບ່າຍ. ບໍ່ພໍເທົ່າໃດກໍເຫັນຊຽງໝ້ຽງຍ່າງມາ ແລະ ຄິດໃນໃຈວ່າຊິໄດ້ຢາກິນເຂົ້າແຊບນຳຊຽງໝ້ຽງ. ເມື່ອຊຽງໝ້ຽງໄດ້ເຂົ້າມາຮອດຫໍໂຮງຂອງພະຍາແລ້ວ, ພະຍາກໍຖາມຊຽງໝ້ຽງວ່າ ເປັນຈັ່ງໃດ, ໄດ້ຢາກິນເຂົ້າແຊບມາໃຫ້ກູບໍ່? ກູຖ້າມຶງຈົນເມື່ອຍ, ຈົນແສບທ້ອງແສບໄສ້, ກູອົດບໍ່ໄດ້, ກູເລີຍກິນເຂົ້າກ່ອນ. ແຕ່ປາກົດວ່າກິນແຊບອີ່ຫຼີ. ເມື່ອຊຽງໝ້ຽງໄດ້ຍິນຄືແນວນັ້ນ, ຈຶ່ງຕອບພະຍາໄປວ່າ ຖືກແລ້ວພະຍາ, ອັນອາຫານນີ້ຍາມຢາກຈຶ່ງຄ່ອຍກິນ, ຍາມບໍ່ຢາກກໍຢ່າກິນ. ເພິ່ນວ່າຍາມຢາກນີ້ຄືຢາກິນເຂົ້າແຊບອີກແບບໜຶ່ງຈື່ໄວ້. ຄັນແມ່ນຍາມບໍ່ຢາກ, ແສນຊິຂ້າຊິຕີ, ມັນກໍກືນບໍ່ລົງ, ຄືຊິມາໂງ່ແທ້. ເປັນຮອດພະຍາ, ກິນເຂົ້າຍັງຊິໃຫ້ເພິ່ນບອກເພິ່ນສອນ. ພໍເວົ້າແລ້ວ, ຊຽງໝ້ຽງກໍຍ່າງອອກຈາກໂຮງຫຼວງ ກັບເມືອເຮືອນຂອງຕົນ ແບບບໍ່ຮ້ອນບໍ່ເຄືອງ. ສ່ວນພະຍາໄດ້ຍິນຄຳເວົ້າແກມດ່າຂອງຊຽງໝ້ຽງຄືແນວນັ້ນ, ກໍຄຽດກຸ້ມໃນໃຈວ່າ ຊຽງໝ້ຽງມາດູຖູກດູແຄນຕົນ, ບໍ່ຢ້ານບໍ່ເກງຍົດຂອງພະຍາ. ສ່ວນຫຼາຍແລ້ວ, ທຸກຄົນເຫັນວ່າຍົດຂອງພະຍາເປັນທີ່ເກງຂາມຂອງຄົນທົ່ວໄປ. ແຕ່ຊຽງໝ້ຽງມັນມາລໍ້ຫຼິ້ນ, ທັງໆທີ່ພະຍາຖາມດີໆ. ຫຼາຍມື້ຕໍ່ມາ, ມີລາຊະຄູເຖົ້າຕົນໜຶ່ງໃນເມືອງໄດ້ເສຍຊີວິດ. ແຕ່ວ່າພະລາຊະຄູຕົນນີ້ບໍ່ມີຍາດພີ່ນ້ອງໃກ້ຊິດຕິດແທບຈັກຄົນ. ເມື່ອເສຍຊີວິດແລ້ວກໍເປັນໜ້າສົມເພດເວທະນາ, ບໍ່ມີໃຜຊິມາໄຫ້ອາໄລທຸກໂສກນຳພໍຄົນ. ແຕ່ຍ້ອນວ່າທີ່ຜ່ານມາ ພະລາຊະຄູເຖົ້າເປັນດັ່ງເສົາຫຼັກບ້ານຫຼັກເມືອງ. ດັ່ງນັ້ນພະຍາຈຶ່ງສັ່ງໃຫ້ຊຽງໝ້ຽງພາຊຸມສາວສະໜົມທັງຫຼາຍໄປຮ້ອງໄຫ້ທຸກໂສກນຳພະລາຊະຄູ, ເພື່ອສະແດງຄວາມໄວ້ອາໄລເສົ້າໂສກ. ເມື່ອໄປຮອດວັດບ່ອນສົບຂອງພະລາຊະຄູແລ້ວ, ນາງສະໜົມກໍທຳທ່າໄຫ້, ແຕ່ຫຼາຍຄົນກໍໄຫ້ບໍ່ເປັນ. ບາງຄົນກໍຫຍອກລໍ້ກັນຫຼິ້ນຊື່ໆ, ເພາະມັນບໍ່ມີຄວາມສະທ້ອນໃຈໃດໆເລີຍ ທີ່ຊິພາໃຫ້ເສຍໃຈທຸກໂສກຮ້ອງໄຫ້ໄດ້. ແລະ ອີກຢ່າງພະລາຊະຄູກໍບໍ່ແມ່ນພໍ່ແມ່ພີ່ນ້ອງອີກດ້ວຍ. ເມື່ອເຫັນວ່າຊິບໍ່ໄດ້ຕາມພະຍາສັ່ງ, ພວກນາງສະໜົມທັງຫຼາຍຈຶ່ງອ້ອນວອນໃຫ້ຊຽງໝ້ຽງນຳພາໄຫ້. ແຕ່ຊຽງໝ້ຽງປະຕິເສດວ່າ ພະຍາສັ່ງໃຫ້ພາສູມາໄຫ້, ບໍ່ໄດ້ສັ່ງໃຫ້ກູມາໄຫ້ນຳ, ຊິມາອອດອ້ອນໃຫ້ພາໄຫ້ຮ້ອນຊິເປັນ. ແຕ່ຈັ່ງໃດນາງສະໜົມທັງຫຼາຍກໍຍັງອອດອ້ອນບໍ່ເລີກບໍ່ແລ້ວ. ຊຽງໝ້ຽງຈຶ່ງຍ້ອນຖາມພວກສາວສະໜົມວ່າ ຖ້າກູພາເຮັດແນວໃດ, ໄຫ້ແນວໃດ, ພວກສູຊິເຮັດຊິໄຫ້ນຳແທ້ບໍ່? ສາວສະໜົມທັງຫຼາຍກໍເວົ້າເປັນສຽງດຽວກັນວ່າ ຊິເຮັດຊິປະຕິບັດຕາມທຸກຢ່າງ. ເມື່ອເຫັນວ່າໄດ້ໂອກາດ, ຊຽງໝ້ຽງຈຶ່ງແກ້ຊົງອອກ, ກອງກົ້ນຂຶ້ນຟ້າ, ເອົາໜ້າໝູບລົງດິນ, ເອົາມືແຕະໆຕ່ອຍໆຫຳໄປມາ, ທຳທ່າດີ້ນ, ສົ່ງສຽງຮ້ອງໄປມາ, ແລບລີ້ນປີ້ນຕາ, ຮ້ອງໄຫ້ຮ່ຳໂຮວ່າ ໂອ້ ທ່ານລາຊະຄູເອີຍ, ຊັ່ງມາດ້ວນຕາຍແທ້, ລູກເມຍກໍບໍ່ມີນຳເຂົາ, ບວດຕັ້ງແຕ່ນ້ອຍໆ, ຊັ່ງມາຕາຍແບບນີ້, ເສຍດາຍຫຳນັ້ນເດ, ມັນຊິເນົ່າຖິ້ມລ້າໆ. ພໍຊຽງໝ້ຽງເຮັດແບບນັ້ນ, ແທນທີ່ພວກສາວສະໜົມຊິໄຫ້ນຳຊຽງໝ້ຽງ, ແຕ່ກັບພາກັນຫົວຂວັນແບບສະອິກສະອ້ອຍ, ບາງຄົນຫົວຈົນໄສ້ຄົດໄສ້ໂຂ. ຊຽງໝ້ຽງເຫັນວ່າສາວສະໜົມບໍ່ປະຕິບັດຕາມຕົນຄືຕົກລົງກັນໄວ້, ຈຶ່ງຈັບໄມ້ແສ້ມາຕີສາວສະໜົມຈົນຫຼັງລີງລາຍໄປໝົດ. ນາງສະໜົມທັງຫຼາຍຈຶ່ງປົບຕາຍ ພາກັນແລ່ນໜີຕາຍ, ລົ້ມຄຸບດິນຄຸບດອນ, ແລ່ນຕຳຮົ້ວຕຳສວນ, ປະກົ້ນປະກອຍໄປຟ້ອງຕໍ່ພະຍາ. ພະຍາໄດ້ສອບຖາມສາວສະໜົມທັງຫຼາຍວ່າ, ສູພາກັນເຮັດຫຍັງ ຊຽງໝ້ຽງຈຶ່ງຂ້ຽນຈຶ່ງຕີແນວນີ້? ສາວສະໜົມຕອບວ່າ, ບໍ່ໄດ້ເຮັດຫຍັງໃຫ້ລາວ, ລາວຫາກເອົາໄມ້ແສ້ມາໄລ່ຂ້ຽນຕີພວກຂ້ານ້ອຍໂດຍບໍ່ເລືອກໜ້າເລີຍ. ເມື່ອພະຍາໄດ້ຟັງຄຳເວົ້າຂອງພວກສາວສະໜົມຄືແນວນັ້ນ, ກໍໄດ້ສັ່ງໃຫ້ຄົນຮັບໃຊ້ໄປຕາມໂຕຊຽງໝ້ຽງມາດ່ວນ. ເມື່ອຄົນຮັບໃຊ້ໄປເອີ້ນຫາຊຽງໝ້ຽງ, ຊຽງໝ້ຽງກໍເຂົ້າມາຫາພະຍາທັນທີ. ພໍແຕ່ຊຽງໝ້ຽງມາຮອດ, ພະຍາກໍຖາມໂລດວ່າ, ເປັນຫຍັງຈຶ່ງຂ້ຽນຕີສາວສະໜົມຈົນຫຼັງລາຍແບບນີ້? ຊຽງໝ້ຽງກໍຕອບວ່າ, ໂຕຜູ້ຂ້າ ແລະ ສາວສະໜົມໄດ້ປະຕິບັດຕາມຄຳສັ່ງຂອງພະຍາ ໃຫ້ໄປໄຫ້ອາໄລທຸກນຳລາຊະຄູ. ເມື່ອໄປຮອດບ່ອນສົບຂອງລາຊະຄູແລ້ວ, ຜູ້ຂ້າກໍໄຫ້ແທ້ໄຫ້ວ່າ, ສະແດງຄວາມເສົ້າໂສກໂສການຳລາຊະຄູຕາມພະຍາສັ່ງ. ແຕ່ວ່າພວກນາງສະໜົມນັ້ນບໍ່ຍອມພາກັນໄຫ້, ຊ້ຳບໍ່ໜຳຍັງພາກັນຫົວຂວັນຂ້ານ້ອຍສະອິກສະອ້ອຍ, ທັງຕໍ່ແຍ່ບ່າວນ້ອຍຫຼິ້ນເສີຍ. ຜູ້ຂ້າອົດບໍ່ໄຫວຈຶ່ງຈັບໄມ້ມາຂ້ຽນຕີ. ສາວສະໜົມພວກນີ້ຖ້ອຍຮ້າຍ, ບໍ່ຍອມຟັງຄວາມພະຍາຈັກດີ້. ເມື່ອພະຍາໄດ້ຟັງແລ້ວ, ກໍຖາມພວກນາງສະໜົມຄືນວ່າ, ຊຽງມັນເວົ້າມາເປັນຄວາມຈິງແມ່ນບໍ່? ສາວສະໜົມກໍເວົ້າວ່າ, ໂດຍ ເປັນຄວາມຈິງແລ້ວ. ແຕ່ວ່າຊຽງໝ້ຽງຫາກໄຫ້ບໍ່ຄືບ້ານຄືເມືອງເພິ່ນ. ຊຽງໝ້ຽງກອງກົ້ນຂຶ້ນຟ້າ, ໝູບໜ້າລົງດິນ, ແລ້ວຮ້ອງໄຫ້ເສຍໃຈເຮັດແນວນັ້ນ, ແມ່ນໃຜຊິບໍ່ຢາກຫົວ? ເມື່ອໄດ້ຍິນແນວນັ້ນ, ພະຍາທັງຮ້າຍທັງຫົວຂວັນສາວສະໜົມ, ແລ້ວເວົ້າວ່າ, ກໍສົມຄວນແລ້ວທີ່ຊຽງໝ້ຽງມັນຕີ, ພວກສູຫາກລື່ນຄວາມກູ, ບໍ່ພາກັນໄຫ້ສະແດງຄວາມໄວ້ອາໄລຕາມກູສັ່ງ. ຫຼັງຈາກນັ້ນກໍພາກັນແຍກຍ້າຍ. ຊຽງໝ້ຽງກໍກັບເມືອເຮືອນຫາເມຍຂອງຕົນຢູ່ເຮືອນສະບາຍໃຈ. ມື້ຕໍ່ມາໃນຂະນະທີ່ພະຍານັ່ງຄ້ຽວໝາກຢູ່ໂຮງນັ້ນ, ຊຽງໝ້ຽງກໍຫາໂອກາດເຂົ້າໄປຄ້ຽວໝາກນຳພະຍາ. ແຕ່ຄວາມຈິງແລ້ວຢາກເຂົ້າໄປດ່າພະຍາຫຼິ້ນຕາມວາດ. ຊຽງໝ້ຽງເອົາຄຳໝາກຍັດໃສ່ປາກຈົນເຕັມຈໍກໍ້, ແລ້ວກໍເອົານ້ຳໝາກທາທາງນອກບ່ອນທີ່ແກ້ມມັນສວດນັ້ນ. ພໍແຕ່ພະຍາຫຼຽວເຫັນກໍທ້ວງຂຶ້ນວ່າ, ໂອ້ ປາກຊຽງໝ້ຽງຄືງາມແທ້, ແນມເບິ່ງແກ້ມຄືມາເຫຼືອງເຫຼື້ອມຄືດວງມະນີ, ແກ້ມໂປ່ງພອງຄືຜີ, ເປັນຕາໜ້າຢ້ານແທ້. ແລ້ວພະຍາກໍເວົ້າຕື່ມວ່າ, ບັກຊຽງ ມຶງເບິ່ງແກ້ມຂອງກູ, ມັນຊິຄືແກ້ມມຶງບໍ່? ພໍຊຽງໝ້ຽງໄດ້ຍິນ, ຊຽງໝ້ຽງກໍຕອບກັບບາດໂລດວ່າ, ໂອ້ຍ ແກ້ມທ່ານພະຍາ ຈັ່ງແມ່ນຮຸ່ງໆໃສ ຄືດັ່ງຫຳໝາເຖົ້າແທ້ເດ. ພະຍາໄດ້ຍິນຄຳທ້ວງຂອງຊຽງໝ້ຽງແບບດູໝິ່ນ, ກໍຮ້າຍເປັ່ງຂຶ້ນວ່າ ຊິເອົາດາບຕັດຄໍໃຫ້ມັນຕາຍ. ແຕ່ຊຽງໝ້ຽງກໍຮູ້ວິທີແກ້ໄຂແບບທັນການ, ແລ້ວທຳທ່າກົ້ມລົງກາບໄຫວ້ຂໍຂະມາໂທດນຳທ່ານພະຍາ, ແລ້ວເວົ້າວ່າ, ບໍ່ແມ່ນດັ່ງພະຍາຄິດ, ຂ້ານ້ອຍໝາຍຄວາມວ່າ ແກ້ມທ່ານພະຍາໃສເຫຼື້ອມດັ່ງໜໍ່ພຸ້ນນໍ. ພໍຊຽງໝ້ຽງປັບອາລົມຂອງພະຍາໃຫ້ເຢັນລົງແລ້ວ, ຊຽງໝ້ຽງກໍໄດ້ກາບລາກັບເມືອເຮືອນ. ມື້ຕໍ່ມາຊຽງໝ້ຽງກໍໄດ້ເຂົ້າເຝົ້າພະຍາຜູ້ເປັນອ້າຍຕາມປົກກະຕິ. ພະຍາຫຼຽວເບິ່ງໜ້າຊຽງໝ້ຽງພ້ອມເວົ້າວ່າ, ຊຽງໝ້ຽງ, ໃຜໆກໍຍ້ອງວ່າມຶງມີຜະຫຍາປັນຍາເກັ່ງ, ມຶງລອງຕົວະກິນພາເຂົ້າກູເບິ່ງ. ຫາກມຶງເຮັດໄດ້, ກູຊິເຊື່ອວ່າມຶງມີຜະຫຍາປັນຍາແທ້, ແລ້ວກູຊິບໍ່ເອົາໂທດເອົາໂພຍມຶງ. ຊຽງໝ້ຽງກໍທຳທ່າເວົ້າຖ່ອມໂຕວ່າ, ໃຜຊິບັງອາດຕົວະກິນເຂົ້າຂອງພະຍາທ່ານໄດ້? ເພິ່ນມີທັງສາວສະໜົມ, ເສນາອຳມາດ, ມະຫາດນ້ອຍເຝົ້າຢູ່ຫຼວງຫຼາຍ, ແຕ່ກໍຊິລອງເບິ່ງ. ເມື່ອມາຮອດເຮືອນ, ຊຽງໝ້ຽງກໍຄິດຫາຊອກວິທີຕົວະກິນພາເຂົ້າຂອງພະຍາ. ໃນທີ່ສຸດກໍຄິດອອກ. ພໍຮອດຕອນເຊົ້າມື້ໃໝ່, ອາຍນ້ຳໝອກຍັງສະຫຼົວໆຢູ່, ຊຽງໝ້ຽງກໍເອົາຖ່ານໄຟດຳໄປຖິ້ມລົງໃນແມ່ນ້ຳ, ເຊິ່ງເປັນບ່ອນທີ່ພະຍາມັກຊິມາກິນເຂົ້າເຊົ້າຢູ່ຫໍແຄມນ້ຳສາຍນີ້ຢູ່ເປັນປະຈຳ. ເມື່ອຊຽງໝ້ຽງປ່ອຍຖ່ານໄຟລົງນ້ຳແລ້ວ, ມັນກໍຮ້ອງຕົວະໄທບ້ານວ່າ, ມາເບິ່ງເດີ້ ຈຸດຈີ້ລອຍນ້ຳ. ໃຜຢາກເຫັນໃຫ້ຟ້າວມາເບິ່ງໄວໆ. ໄທບ້ານໄທເມືອງຕ່າງກໍຫຼັ່ງໄຫຼຮ້ອງໂຮກັນມາເບິ່ງ, ສຽງດັງອຶກກະທຶກນຶກນອງ ຈົນດັງແຊວໄປຮອດຫູຂອງພະຍາ ທີ່ກຳລັງຊິກິນເຂົ້າເຊົ້າແຄມນ້ຳນັ້ນພໍດີ. ພະຍາໄດ້ສັ່ງໃຫ້ເສນາອຳມາດເບິ່ງວ່າ ພວກເຂົາຮ້ອງໂຮເຮັດຫຍັງ. ເມື່ອເສນາໄປເບິ່ງແລ້ວ ກໍກັບມາກາບທູນຕໍ່ພະຍາວ່າ ພວກເຂົາພາກັນໄປເບິ່ງຈຸດຈີ້ລອຍນ້ຳ. ເມື່ອພະຍາໄດ້ຍິນແບບນັ້ນ ກໍຄິດແປກໃຈ ທັງຈົ່ມພຶມພຳວ່າ ຕັ້ງແຕ່ກູເກີດມາ ຍັງບໍ່ເຄີຍເຫັນຈຸດຈີ້ລອຍນ້ຳຈັກເທື່ອ. ເວົ້າແລ້ວຈຶ່ງບອກໃຫ້ເສນາອຳມາດພາໄປເບິ່ງຈຸດຈີ້ລອຍນ້ຳນຳຊາວບ້ານ ໂດຍໄດ້ປົກພາເຂົ້າໄວ້ກ່ອນ, ຄິດວ່າກັບມາແລ້ວຄ່ອຍມາກິນ. ພໍແຕ່ພະຍາກັບຄົນໃຊ້ພາກັນອອກຈາກຫໍໄປ, ຊຽງໝ້ຽງກໍຄ່ອຍຍ່າງເຂົ້າມາ ນັ່ງຂັດຕະໝາດ ກິນອາຫານຢູ່ໃນພາເຂົ້າຂອງພະຍາ ຈົນເບິດກ້ຽງອ້ອຍຫ້ອຍ, ເຫຼືອພຽງແຕ່ຖ້ວຍເຫຼື້ອມມາບໆ. ພໍກິນພາເຂົ້າຂອງພະຍາໝົດແລ້ວ, ຊຽງໝ້ຽງກໍກັບໄປນອນຢູ່ເຮືອນ, ນອນສັ່ນຂາແບບສະບາຍໃຈ. ພະຍາເມື່ອເຫັນຈຸດຈີ້ລອຍນ້ຳແລ້ວກໍກັບມາຫໍ, ຄິດວ່າຊິມາກິນອາຫານເຊົ້າທີ່ປົກໄວ້. ປາກົດວ່າມີແຕ່ຖ້ວຍເປົ່າ. ພະຍາທັງຢາກເຂົ້າທັງຢາກຮ້າຍ, ຈຶ່ງສັ່ງໃຫ້ຄົນໃນວັງທັງໝົດມາລວມຕົວກັນ ແລ້ວຖາມວ່າ ແມ່ນໃຜບັງອາດມາລັກກິນພາເຂົ້າຂອງພະຍາ? ໃຜໆກໍຕອບພະຍາວ່າບໍ່ໄດ້ກິນ. ພວກເຂົາເວົ້າຕື່ມວ່າ ແມ່ນໃຜຊິກ້າມາລັກກິນພາເຂົ້າຂອງພະຍາ? ທຸກໆຄົນຢູ່ໃນວັງກໍໄດ້ໄຕ່ຖາມໄປໝົດແລ້ວ. ພວກເຂົາທັງໝົດລ້ວນແຕ່ຕອບປະຕິເສດ, ຍັງເຫຼືອແຕ່ຊຽງໝ້ຽງຄົນດຽວທີ່ຍັງບໍ່ທັນໄດ້ຖາມ. ພະຍາຈຶ່ງສັ່ງໃຫ້ເສນາອຳມາດໄປບອກໃຫ້ຊຽງໝ້ຽງມາເຂົ້າເຝົ້າດຽວນີ້. ເມື່ອຊຽງໝ້ຽງໄດ້ຮັບຄຳສັ່ງ ກໍຟ້າວເຂົ້າເຝົ້າທັນທີ. ພໍແຕ່ພະຍາເຫັນຊຽງໝ້ຽງມາຮອດ, ພະຍາກໍຖາມວ່າ ແມ່ນມຶງບໍ່ທີ່ມາລັກກິນເຂົ້າຂອງກູ? ຊຽງໝ້ຽງກໍຕອບແບບຊື່ໆວ່າ ແມ່ນແລ້ວ. ຂ້ານ້ອຍເປັນຄົນເອົາຖ່ານໄຟໄປປ່ອຍໃສ່ນ້ຳທາງຫົວເມືອງ, ແລ້ວຮ້ອງຕົວະວ່າຈຸດຈີ້ລອຍນ້ຳ, ແລ້ວໃຫ້ພະຍາໄປເບິ່ງ, ແລ້ວຂ້ານ້ອຍກໍໄດ້ມາລັກກິນເຂົ້າຂອງພະຍາ. ເພາະພະຍາໄດ້ທ້າໃຫ້ຂ້ານ້ອຍວ່າ ໃຫ້ຕົວະກິນເຂົ້າຂອງພະຍາ. ເມື່ອພະຍາໄດ້ຍິນແນວນັ້ນ ກໍຄິດເຫັນຄຳເວົ້າຂອງຕົນ, ຈຶ່ງປາກບໍ່ອອກຈັກຄຳ. ທັງຢ້ານຊິເສຍໜ້າ ຖ້າຫາກຫຼົງລືມຄຳເວົ້າ, ຈຶ່ງແກ້ງເວົ້າວ່າ ມຶງກໍແມ່ນນ້ອງຊາຍກູ, ຄັນຫາກມຶງກິນແລ້ວກໍແລ້ວໄປ, ກູຊິບອກໃຫ້ຄົນຮັບໃຊ້ຫ້າງພາເຂົ້າມາໃຫ້ກູໃໝ່ອີກ. ຄວາມຈິງໃນໃຈພະຍາແລ້ວ ຢາກຮ້າຍຢາກຕັດຄໍຊຽງໝ້ຽງຖິ້ມໃຫ້ແລ້ວໂລດ, ເພາະມາຫຼອກຕົວະກິນພາເຂົ້າ ແລະ ຍັງບໍ່ແລ້ວ ຍັງມາຕົວະໃຫ້ໄປເບິ່ງຈຸດຈີ້ລອຍນ້ຳອີກ. ຍ້ອນວ່າຫຼາຍໆຄັ້ງຜ່ານມາ ພະຍາຖືກຊຽງໝ້ຽງຫັກລຳ, ເຮັດໃຫ້ພະຍາອັບອາຍຂາຍຂີ້ໜ້າຕະຫຼອດ. ພະຍາຈຶ່ງຄິດຄຽດແຄ້ນຢູ່ໃນໃຈວ່າ ຊິເຮັດແນວໃດຈຶ່ງຊິເຮັດເສັ້ນຊຽງໝ້ຽງໃຫ້ຢູ່ຄາມື. ມື້ໜຶ່ງພະຍາຄິດອອກໄດ້ວ່າ ຊິເຮັດໃຫ້ຜະຫຍາປັນຍາຂອງຊຽງໝ້ຽງຫຼຸຍປູ້, ບໍ່ໃຫ້ມີຄວາມສະຫຼາດຄືແຕ່ເກົ່າມາຫຼັງ. ພະຍາຈຶ່ງຕັດສິນໃຈຊິແກງແຮ້ງໃຫ້ຊຽງໝ້ຽງກິນ. ແຮ້ງເປັນສັດທີ່ຖ້ອຍຮ້າຍ, ກິນແຕ່ຂອງເນົ່າເໝັນ, ກິນແຕ່ຊາກສົບຄົນ ຫຼື ສັດຕ່າງໆ. ພະຍາຈຶ່ງເຊື່ອວ່າ ຫາກຊຽງໝ້ຽງໄດ້ກິນແຮ້ງແລ້ວ ຈະເຮັດໃຫ້ຜະຫຍາປັນຍາຂອງຊຽງໝ້ຽງຕ້ອງຫຼຸຍປູ້ທັນທີແນ່ນອນ. ເມື່ອຄິດໄດ້ແນວນັ້ນ, ພະຍາກໍສັ່ງໃຫ້ພໍ່ຄົວໃນວັງໄປຊອກຫາເອົາແຮ້ງມາແກງ, ຈັດປຸງແຕ່ງດ້ວຍເຄື່ອງຫອມຕ່າງໆ, ເຮັດເປັນອາຫານທີ່ເປັນຕາແຊບ. ເມື່ອພໍ່ຄົວໄດ້ແຕ່ງເສັດຮຽບຮ້ອຍແລ້ວ, ກໍໄດ້ເອົາໃສ່ພາເຂົ້າຍໍມາຕັ້ງໄວ້ກາງໂຮງ, ບ່ອນທີ່ພະຍາຮັບປະທານອາຫານເປັນປະຈຳ. ພະຍາເຫັນວ່າໄດ້ໂອກາດດີແລ້ວ, ກໍສັ່ງໃຫ້ຄົນໄປນຳເອົາຊຽງໝ້ຽງມາຫາດ່ວນ. ພໍແຕ່ເສນາໄປເອີ້ນ, ຊຽງໝ້ຽງກໍບໍ່ກ້າຂັດຂືນລື່ນຄວາມໄດ້. ເຖິງແມ່ນວ່າຊິມີເກົ້າວຽກສິບງານ, ກໍຕ້ອງໄດ້ປະໄປເຂົ້າເຝົ້າພະຍາກ່ອນ. ເມື່ອຊຽງໝ້ຽງມາຮອດ, ພະຍາກໍທຳທ່າຖາມວ່າ, ມຶງໄດ້ກິນເຂົ້າງາຍມາແລ້ວບໍ? ຊຽງໝ້ຽງຕອບວ່າ, ຍັງບໍ່ທັນໄດ້ກິນເທື່ອ, ຄິດວ່າພະຍາຕົນອ້າຍມີອາຫານດີແຊບຊ້ອຍ, ຈຶ່ງໃຫ້ຄົນໄປນຳເອີ້ນ. ພະຍາກໍຕອບວ່າ, ມີອາຫານແຊບນົວແທ້ລະບໍ? ແຕ່ວ່າກູກິນແຕ່ຕອນເຊົ້າກ່ອນມຶງ, ກູຄິດຮອດມຶງ, ຈຶ່ງໃຫ້ຄົນໄປເອີ້ນນຳມາ. ມື້ນີ້ກູສັ່ງໃຫ້ເຂົາແກງໄກ່ຜູ້ອົກໃຫຍ່, ກູກິນຜູ້ດຽວກໍບໍ່ໝົດ, ຍັງຢູ່ເຕັມພາເຂົ້າ. ຄັນມຶງຍັງບໍ່ທັນກິນງາຍ, ກໍຮີບໄປກິນເຂົ້າສາ, ຄວາມແກງຍັງຮ້ອນໆຢູ່. ຊຽງໝ້ຽງກໍຖືໃຈເຊື່ອ, ຄິດວ່າພະຍາຜູ້ເປັນອ້າຍມີຄວາມຮັກແພງນ້ອງແທ້ໆ, ຈຶ່ງຟ້າວກິນແກງທີ່ພະຍາວ່າແກງໄກ່ນັ້ນທັນທີ. ຂະນະທີ່ຊຽງໝ້ຽງກຳລັງກິນຢູ່ນັ້ນ, ຮູ້ສຶກວ່າມີກິ່ນກຸຍກິ່ນຄາວ, ທັງຊີ້ນກໍຜ່ອງຫຍາບເປັນຫຸນເປັນຮ້າຍ. ແຕ່ມັນກໍອົດສາກິນໄດ້ແຕ່ຄຳດຽວ, ກໍກິນນ້ຳບ້ວນປາກ, ແລ້ວຟ້າວໄປຫາຄຳໝາກມາຄ້ຽວແກ້ປຸ້ນທ້ອງ. ຝ່າຍພະຍາເຫັນວ່າຊຽງໝ້ຽງໄດ້ກິນແກງແຫ້ງເຖົ້າເປັນທີ່ຮຽບຮ້ອຍແລ້ວ, ຈຶ່ງທຳທ່າຖາມຂຶ້ນວ່າ, ເປັນແນວໃດຊຽງ? ມຶງກິນແກງໄກ່ຜູ້ອົກໃຫຍ່ກໍແຊບນົວດີຢູ່ບໍ? ຊຽງໝ້ຽງຕອບວ່າ, ຈັ່ງແມ່ນມັນບໍ່ເປັນຕາກິນຈັກດີ້, ມັນທັງຫຍາບ ທັງເໝັນ ທັງຄາວ ທັງກຸຍ. ແກງແນວນີ້ມັນບໍ່ແມ່ນອາຫານໃຫ້ຄົນກິນ, ມັນແມ່ນຂອງກິນໝາຂີ້ເຮື້ອນ, ຮີບເອົາໄປຖອກຖິ້ມດີກວ່າ. ພະຍາຈຶ່ງເວົ້າຄວາມຈິງສູ່ຊຽງໝ້ຽງຟັງວ່າ, ອັນນີ້ມັນແມ່ນແກງແຫ້ງເຖົ້າໃຫ້ມຶງກິນ, ເພື່ອພະຍາຂອງມຶງຊິໄດ້ລຸຍປູ້ ອັດອັ້ນຕັນປັນຍາ, ບໍ່ສະຫຼຽວສະຫຼາດຄືແຕ່ກ່ອນເມື່ອຫຼັງອີກແລ້ວ. ຊຽງໝ້ຽງເມື່ອຮູ້ແນວນັ້ນກໍຄິດຄຽດໃນໃຈ ແລະ ຮູ້ວ່າພະຍາຊັງຕົນເອງປານນີ້. ແຕ່ຊຽງໝ້ຽງກໍບໍ່ປາກບໍ່ຈາຫຍັງ, ມີແຕ່ຄິດວ່າມື້ໜຶ່ງຊິຕອບແທນຄືນພະຍາແບບສະສົມ. ຈາກນັ້ນຊຽງໝ້ຽງກໍລາພະຍາກັບເຮືອນ, ແລ້ວຟ້າວຕົ້ມນ້ຳສົມປ້ອຍສະຫົວ ເພື່ອລ້າງສິ່ງເປິເປື້ອນອອກຈາກຮ່າງກາຍ. ທັງອ້ອນວອນໃຫ້ພະຍາປັນຍາຍັງເກັ່ງກ້າຄືເກົ່າ. ມື້ຕໍ່ມາຊຽງໝ້ຽງກໍຫາເລາະເກັບເອົາຂີ້ແຫ້ງ, ແລ້ວພະຍາຍາມຕອກເປັນສໍເພື່ອຂຽນໜັງສື. ເມື່ອເຮັດສຳເລັດແລ້ວ, ກໍນຳເອົາໄປຖວາຍພະຍາຢູ່ໃນວັງທັນທີ. ພະຍາຈັບສໍຂຶ້ນມາເບິ່ງ, ປາກົດວ່າກ້ຽງມື່ນໃສງາມດີ, ຈຶ່ງອອກປາກຖາມຊຽງໝ້ຽງວ່າ, ຊ່າງໄດ້ສໍງາມໆແບບນີ້ມາແຕ່ທາງໃດ? ມັນຄືໃສງາມອ່ອງຕ່ອງປານແກ້ວແທ້. ຊຽງໝ້ຽງບອກວ່າ, ມີພວກພໍ່ຄ້າຄວາຍທີ່ຮັກແພງກັນ ເຂົາເອົາມາຕ້ອນ, ຂ້ານ້ອຍຈຶ່ງເອົາມາຖວາຍພະຍາອ້າຍ ເພື່ອເອົາໄວ້ຂີດຂຽນ. ເມື່ອພະຍາຟັງແລ້ວກໍດີໃຈວ່າຕົນເອງໄດ້ສໍດີ, ຈຶ່ງລົງມືຂຽນລອງເບິ່ງທັນທີ, ແຕ່ຂຽນແນວໃດກໍຂຽນບໍ່ອອກ. ພະຍາຈຶ່ງເອົາລີ້ນເລຍເພື່ອໃຫ້ສໍຊຸ່ມ, ແລ້ວຈຶ່ງຂຽນອອກດີ. ພະຍາທັງຂຽນທັງເລຍຕັ້ງເທົ່າໃດເທື່ອກໍບໍ່ຍອມອອກ. ເລຍຈົນເມື່ອຍກໍບໍ່ມີເສັ້ນອອກມາໃຫ້ເຫັນ, ຈຶ່ງຄິດແປກໃຈ, ເລີຍຖາມຊຽງໝ້ຽງວ່າ, ສໍມຶງນີ້ງາມລ້າໆ, ແຕ່ຂຽນບໍ່ອອກຈັກດີ້, ກູເລຍຈົນເມື່ອຍແລ້ວ. ຊຽງໝ້ຽງໄດ້ໂອກາດຕອບວ່າ, ຜູ້ຂ້ານັ້ນກິນແກງໂຕມັນ, ແຕ່ພະຍາພັດກິນຂີ້ມັນຄັກບໍ? ເພິ່ນວ່າເປັນພະຍານັ້ນເລີດລ້ຳ, ສະເຫວີຍເມືອງທັງແທ່ນ, ມາຂົ້ວກິນຂີ້ແຫ້ງ ບໍ່ອາຍບ້ານອາຍເມືອງເຂົາແດ່ບໍ? ເພິ່ນວ່າໃຜກິນຂີ້ແຫ້ງ ຕົວຜ່ອນເສຍສັກ, ຮ້າຍກວ່າສັດເດຍລະສານອີກຊ້ຳ. ທຳມະດາເປັນພະຍານີ້ຕ້ອງພິຈາລະນາຄັກແນ່, ຢ່າໄດ້ຄິດອິດສາບຽດບຽນຜູ້ອື່ນ. ເມື່ອພະຍາໄດ້ຟັງແບບນັ້ນ ກໍຄິດຄຽດໃຫ້ຊຽງໝ້ຽງສຸດໃຈ, ຄິດວ່າຈະຕົວະໃຫ້ຊຽງໝ້ຽງກິນແກງແຫ້ງເນົ່າ ເພື່ອໃຫ້ພະຍາປັນຍາລຸຍປູ້, ຕົນເອງພັດມາຮັບກຳຕາມສະໜອງເສຍໜ້າເສຍຕາ. ພະຍາຕັ້ງໃຈໄວ້ວ່າຈະພະຍາຍາມເຮັດທຸກຢ່າງ ເພື່ອໃຫ້ໄດ້ປຽບຊຽງໝ້ຽງທຸກຢ່າງ, ບໍ່ໄດ້ດ້ວຍເລ່ກໍເອົາດ້ວຍກົນ. ມື້ຕໍ່ມາພະຍາກໍຄິດໄດ້ຄິດດີຂຶ້ນມາອີກວິທີໜຶ່ງຄື ບອກໃຫ້ພວກສາວສະໜົມໄປຂີ້ໃສ່ເຮືອນຊຽງໝ້ຽງໃຫ້ເຕັມໝົດເຮືອນ. ພະຍາໄດ້ສັ່ງໃຫ້ພວກສາວສະໜົມອີກວ່າ, ຖ້າສູໄດ້ຂີ້ໃສ່ເຮືອນຊຽງໝ້ຽງແລ້ວ, ໃຫ້ກັບມາລາຍງານກູດ່ວນ, ຈື່ໄວ້. ເມື່ອໄດ້ຮັບຄຳສັ່ງ, ພວກສາວສະໜົມກໍແຫ່ກັນໄປເຮືອນຊຽງໝ້ຽງ ແລ້ວບອກກັບຊຽງໝ້ຽງວ່າ, ພະຍາໄດ້ສັ່ງໃຫ້ມາຂີ້ໃສ່ເຮືອນອ້າຍຊຽງໝ້ຽງ. ຊຽງໝ້ຽງໄດ້ຖາມຢ້ຳຄືນອີກວ່າ, ເພິ່ນສັ່ງໃຫ້ມາຂີ້ໃສ່ເຮືອນຢ່າງດຽວແມ່ນບໍ? ສາວສະໜົມທັງຫຼາຍຕອບວ່າ, ໂດຍແມ່ນແລ້ວ. ຄຳສັ່ງຂອງພະຍາຜູ້ເປັນອ້າຍ, ບໍ່ວ່າເທື່ອນີ້ຫຼືເທື່ອໃດຈະຮ້າຍຫຼືດີກໍຕາມ, ຊຽງໝ້ຽງກໍບໍ່ອາດຂັດຂືນໄດ້, ເພາະຢ້ານວ່າຊິມີໂທດໂພຍຕໍ່ຕົນ ແລະ ຄອບຄົວ. ຊຽງໝ້ຽງຈຶ່ງບອກໃຫ້ສາວສະໜົມທັງຫຼາຍວ່າ, ຖ້າພະຍາເພິ່ນສັ່ງໃຫ້ມາຂີ້ຢ່າງດຽວ ກໍເຊີນຂີ້ໂລດ. ສາວສະໜົມພາກັນຂີ້ຢາຍຢາດໄປຕາມເຮືອນ, ຊຽງໝ້ຽງກໍຕິດຕາມຢູ່ຕະຫຼອດເວລາ. ປາກົດວ່າມີທັງຂີ້ທັງຍ່ຽວທັງຕົດ, ເຮືອນປຽກເໝັນໄປໝົດ. ບາງຄົນທັງຖົ່ມນ້ຳລາຍຄາຍນ້ຳມູກ. ເມື່ອຊຽງໝ້ຽງເຫັນແນວນັ້ນ, ຊຽງໝ້ຽງກໍໄດ້ຄວ້າເອົາໄມ້ຄ້ອນຕີພວກນາງສະໜົມ ຈົນຫົວໂປກຫົວໄຂ່, ຫຼັງພອງຮ້ອງໄຫ້ແຊວໆຄືນວັງ. ຊຽງໝ້ຽງທັງຕີທັງຮ້າຍ, ສູມັນພາກັນລື່ນຄວາມພະຍາ. ເພິ່ນສັ່ງໃຫ້ສູມາຂີ້ດີໆ, ສູເປັນຫຍັງຈຶ່ງຍ່ຽວ ຈຶ່ງຕົດ ຖົ່ມນ້ຳລາຍຄາຍນ້ຳມູກພ້ອມ? ພວກສາວສະໜົມຢ້ານຕາຍ ຟ້າວແລ່ນປົບໂຕນເຮືອນ ຈົນສິ້ນຂາດສ້ອຍ ເສື້ອຜ້າຂາດສະຊາຍ ລົ້ມເດຍລະດາດຟາດພື້ນ ປາກຄາບຫຍ້າຄາບດິນ ພາກັນຮ້ອງໄຫ້ໜີຕາຍ ເມືອຖວາຍຄວາມຕໍ່ພະຍາຜູ້ເພິ່ນອອກຄຳສັ່ງ ພ້ອມທັງເລົ່າເຫດການທັງໝົດສູ່ພະຍາຟັງ. ຝ່າຍພະຍາກໍຮ້າຍຂຶ້ນ ແລ້ວສັ່ງໃຫ້ຄົນໄປເອົາໂຕຊຽງໝ້ຽງມາດຽວນີ້. ຊຽງໝ້ຽງກໍຟ້າວເຂົ້າມາຫາພະຍາໂລດ ບໍ່ຊັກຊ້າເສຍເວລາເລີຍ. ພໍຊຽງໝ້ຽງໄປຮອດ ພະຍາກໍຖາມຂຶ້ນວ່າ ເປັນຫຍັງມຶງຈຶ່ງຕີຈຶ່ງຂຽນສາວສະໜົມ ຈົນຫົວແຕກຫຼັງພອງໄປໝົດ? ເຂົາໄປຂີ້ໃສ່ເຮືອນມຶງຕາມຄຳສັ່ງຂອງກູເອງ. ກູບອກເຂົາໄປຂີ້ໃສ່ເຮືອນມຶງເອງ. ມຶງຊ່າງບໍ່ເຄົາລົບຢຳເກງກູແທ້ນໍ. ມຶງບໍ່ຢ້ານເຂົາ ກໍຢ້ານກູແນ່ຕິ. ມຶງນີ້ຄົນຖ້ອຍຊ້າ ບໍ່ຮູ້ຫ້ອມຄອງຂຸນ. ເມື່ອພະຍາຮ້າຍຈົບແລ້ວ ຊຽງໝ້ຽງຈຶ່ງທູນໃຫ້ພະຍາຮູ້ວ່າ ຊິບໍ່ໃຫ້ຕີເຮັດໄດ້ແນວໃດ? ກໍແນວວ່າ ພວກສາວສະໜົມພາກັນລື່ນຄວາມຄຳສັ່ງຂອງພະຍາທ່ານເອີຍ. ພະຍາສັ່ງໃຫ້ໄປຂີ້ໃສ່ເຮືອນຢ່າງດຽວ. ບາດຕົວຈິງແລ້ວ ພວກເຂົາທັງຂີ້ທັງຍ່ຽວ, ບາງຄົນກໍຕົດ ຖົ່ມນ້ຳລາຍຄາຍນ້ຳມູກ, ມັນໂລດເຮັດເອົາໂພດເອົາເຫຼືອ. ຖ້າເຂົາຫາກພາກັນໄປຂີ້ຢ່າງດຽວ ຄືຄຳສັ່ງຂອງພະຍາອ້າຍ, ຜູ້ຂ້າກໍບໍ່ຕີດອກ. ເມື່ອພະຍາໄດ້ຟັງດັ່ງນັ້ນ ກໍເຮັດເປັນຊຶງດຶງ ອຳອຶ້ງຢູ່ຄາວໜຶ່ງ, ເພາະຄຳເວົ້າຂອງຕົນບໍ່ຈະແຈ້ງ. ດັ່ງນັ້ນ ກ່ອນຈະເວົ້າຫຍັງ, ສັ່ງຫຍັງ, ຕັດສິນຫຍັງ, ຄວນໃຫ້ຈະແຈ້ງຊັດເຈນ. ເມື່ອພະຍາໄດ້ຖືກຊຽງໝ້ຽງເອົາຄືນຄືແນວນັ້ນແລ້ວ, ກໍຄຽດຢູ່ໃນໃຈ, ຄິດແຕ່ວ່າຊິເອົາຄືນຊຽງໝ້ຽງໃຫ້ໄດ້. ຫຼັງຈາກນັ້ນສາວສະໜົມທັງຫຼາຍກໍກັບໄປຫໍໂຮງຂອງຕົນ. ສ່ວນຊຽງໝ້ຽງກໍກາບລາພະຍາ ເມືອເຮືອນຫາເມຍສະບາຍໃຈ. ຊຽງໝ້ຽງຕອນທີສອງນີ້ສອນໃຫ້ຮູ້ວ່າ ການຄິດຈະຈອງເວນຄົນອື່ນກໍເປັນສິ່ງບໍ່ດີ. ດັ່ງບູຮານເພິ່ນວ່າ ເວນຢູ່ນຳຜູ້ທຳ, ກຳຢູ່ນຳຜູ້ກໍ່. ຢາກຂ້າເພິ່ນໂຕຕາຍ, ຢາກໃຫ້ເພິ່ນວາຍໂຕວອດ. ພະຍາຫາທາງເອົາຄືນຊຽງໝ້ຽງ, ແຕ່ຊຽງໝ້ຽງກໍເອົາຄືນພະຍາດ້ວຍເລ່ຫຼ່ຽມຕ່າງໆ, ຈົນເຮັດໃຫ້ພະຍາຍິ່ງເພີ່ມຄວາມຢາກຮ້າຍຂຶ້ນໄປເລື້ອຍໆ. ເປັນການແກ້ກັນໄປມາແບບບໍ່ຈົບກັນງ່າຍໆ. ນີ້ກໍຄືເລື່ອງຊຽງໝ້ຽງຕອນທີສອງ.